ປັນຈັ່ງໃດ ໝານຢູ່ບໍ່? ໂອ້ ໂຕປາຫຍັງແດ່ນີ້ຮະ ຄືໃຫຍ່ແທ້ນີ້ ປາຊິວຄືໃຫຍ່ແທ້ ແມ່ນບໍ່ປາຊິວນີ້? ປາຊິວ. ອໍ ປາຊິວຢູ່ພີ້ໃຫຍ່ອີ່ຫຼີພີ່ນ້ອງເອີຍ ໂຕສ່ຳໂປ້ມືນີ້ກ້ອຍເລີຍນີ້ເນາະ. ຊິເຮັດແນວໃດກິນອັນນີ້? ຂົ້ວ. ຂົ້ວບໍ່? ໂອ້ ຜູ້ ໄດ້ຫຍັງຫັ້ນນະ? ມະເຂືອ. ອໍ ໂຕ ພີ່ນ້ອງເອີຍ ມາເບິ່ງດູ ອາຫານທຳມະຊາດພີ່ນ້ອງເອີຍເນາະ. ໂອ້ຍ ຫອມເດ້ ຫອມຜັກເດ້ ຫອມໝາກພິກໝາກພາຍ ຫອມຜັກບົ່ວ. ເອົາ ຜັກຫຍັງຫັ້ນນະ ຄືເປັນອັນນັ້ນນະ? ຜັກຄູ່. ຜັກຄູ່. ໂດຍ. ໂອ້ ຫາກະເຄີຍເຫັນເດ້ຂ້ອຍນີ້ ຄັ້ງແລກເລີຍເດ້ນີ້. ຕົ້ມຫຍັງອັນນີ້? ຕົ້ມເຫັດ. ໂອ້ ຕົ້ມເຫັດ. ໂອ້ ເບິ່ງໆ ດູນະ. ບໍ່ແມ່ນເຫັດປວກ ເຫັດກວຍ. ເຫັດກ້ວຍ. ໂດຍ. ເອົ້າ ມັນຢູ່ໃນຕົ້ນກ້ວຍບໍ່ອ້າຍ? ແມ່ນ. ຫາກະຊິເຄີຍເຫັນຢູ່ເດ້ຂ້ອຍກໍໄດ້. ກິນນຳກັນກໍໄດ້. ເອົ້າ ທາງນ້ອງຖ່າຍເດີ ຊື້ຂະໜົມຊື້ເຂົ້າຕົ້ມສູ່ນ້ອງ. ເປີດພາບມາບໍ່ດີ ປໍໂທ້ ທາງນ້ອງນ້ອຍເພິ່ນ. ສະບາຍດີລູກຫຼ້າ. ສະບາຍດີ. ໂອ້ ເຮັດຫຍັງລູກອັນນີ້? ລ້າງຖ້ວຍບໍ່? ໂອ້ ພີ່ນ້ອງເອີຍ ທາງນ້ອງໆເພິ່ນລ້າງຖ້ວຍ. ຜູ້ ພາກັນໄດ້ໄປຈັ່ງເດ້ນະ. ໂຕ ເຈົ້າມາແຕ່ໃສລູກກີ້ນີ້? ຮະ? ເຈົ້າບໍ່ໄດ້ໄປໃສບໍ່ມື້ນີ້? ໂດຍ ໂອເຄ ໂດຍ ໄປໆ ເອົາຖ້ວຍໄປໄວ້ໄປລູກເອີຍ. ພີ່ນ້ອງເອີຍເນາະ ທາງນ້ອງນ້ອຍເພິ່ນຜູ້ ລ້າງຖ້ວຍລ້າງບ່ວງແລ້ວພີ່ນ້ອງເນາະ. ໃກ້ຊິຄ່ຳໃກ້ຊິມືດແລ້ວ. ໂອ້ ນ້ອຍໆກໍຮູ້ຈັກຄວາມອີ່ຫຼີເນາະ. ທາງນ້ອງເສກເພິ່ນເນາະ ພີ່ນ້ອງເນາະ. ໂອ້ ຜູ້ ມາທາງນີ້ກໍສະບາຍດີເດີນ້ອງໄມ້ເດີ. ສະບາຍດີ. ໂອ້ຍ ຕົ້ມຫຍັງນະລູກ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ບໍ່? ເປີດເບິ່ງດູ ເປີດໃຫ້ເບິ່ງ ອ້າຍເບິ່ງດູ. ໂອ້ ຫາມື້ໃດນະ? ມື້ວານນີ້. ມື້ວານນີ້ບໍ່? ໂອ້ ແຕ່ມື້ວານ ເຫຼືອມື້ວານນີ້ເນາະ. ໂອ້ ພາກັນໄປໃສເບິດມື້ນີ້ຮະ? ນ້ອງພາໄປສອນ. ໄປສອນ? ໂດຍ. ຍັງບໍ່ໄດ້ມາບໍ່? ໂດຍ. ໂອ້ ເຈົ້າເຝົ້າເຮືອນເນາະເຈົ້າເນາະ? ໂດຍ. ເພິ່ນໄປກັບແມ່ເພິ່ນບໍ່? ໂດຍ. ຈັກຄົນນະໄປນະ? ສາມຄົນ. ສາມຄົນ ມີໃຜແດ່ໄປ? ນ້ອງເຮົາ. ຊື່ຫຍັງ ນ້ອງທາຍບໍ່? ໂດຍ. ໂອ້ ນ້ອງທາຍເພິ່ນໄປສອນບໍ່? ໂດຍ. ໂອເຄ ໂອເຄ. ຊິເຮັດຫຍັງນີ້ ກິນສົ້ມ? ໂດຍ. ເອົາ ເຮັດແຈ່ວແລ້ວບໍ່ ຫຼືຈັ່ງໃດ? ບໍ່. ຍັງບໍ່ໄດ້ເຮັດແຈ່ວ. ຊິກິນແບບສົດເລີຍວ່າຊັ້ນ. ໂອ້ ນ້ຳນີ້ຫາເອົາໃສ ນ້ຳນີ້? ນ້ຳປະປານີ້? ໂດຍ. ອໍ ກິນນ້ຳປະປາເນາະ ພີ່ນ້ອງເນາະ. ທາງນ້ອງອັນມາຍ ພີ່ນ້ອງເອີຍ. ນ້ຳປະປານີ້ເພີ່ມໃສ່. ໂອ້ 5 ໂມງແລ້ວ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຫຼືຍັງ? ໜຶ້ງແລ້ວ. ໜຶ້ງແລ້ວ. ໂອ້ ໜຶ້ງແຕ່ເວັນອີ່ຫຼີຊະ. ທາງນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳເປັນທີ່ຮຽບຮ້ອຍແລ້ວ. ໂອ້ ນ້ອງສຸດ ສະບາຍດີລູກ. ສະບາຍດີ. ແມ່ນບໍ່ນ້ອງສຸດ? ນ້ອງຫຍັງກ່ອນນີ້? ໂອເຄ. ໂຕ ພີ່ນ້ອງເອີຍ ອາບນ້ຳແລ້ວບໍ່ນີ້? ໂອ້ ເພິ່ນອາບນ້ຳໄວ້ແລ້ວ ຢ້ານໜາວມື້ແລງວ່າຊັ້ນ. ເອົາ ໃຫ້ທາງນ້ອງເພິ່ນກິນສົ້ມກິນແຊວພຸ້ນ ທາງໜ້າເຮັດວຽກ ພີ່ນ້ອງເນາະ ລ້າງຖ້ວຍລ້າງບ່ວງ. ອ້າວ ມີນ້ຳ. ເອົາ ກວບໄວ້ລູກ ກວບໄວ້. ໂອ້ຍ ພີ່ນ້ອງເອີຍ. ໂອ້ ເພິ່ນໄປແຕ່ດົນແລ້ວບໍ່ນ້ອງມາຍ? ໂດຍ. ເພິ່ນໄປແຕ່ຈັກໂມງ? ແຕ່ 1 ໂມງ. ໂອ້ ໄປຕອນບ່າຍເນາະ. ໂດຍ. ໂອ້ ໄປສອນໄກບໍ່ເພິ່ນໄປນະ? ໂດຍ. ໄກແຮງເນາະ. ຫາກໍໄປມື້ນີ້ບໍ່? ແຕ່ລະມື້ໄປຢູ່ບໍ່ ໄປສອນ? ໄປ. ໄດ້ຫຍັງແຕ່ລະມື້ແຕ່ລະເທື່ອຫະ? ໄດ້ປາ. ປາ ປານ້ອຍ ປາຫຍັງ? ປາຊິວ. ປາຊິວ. ໂອ້ ໂດຍ. ທີ່ວ່າເພິ່ນສານສະວິງມື້ນະຫະບໍ່? ໂດຍ. ເພິ່ນສານສະວິງແລ້ວໄປສອນເນາະ. ສອນຢູ່ເຊຢູ່ຫ້ວຍ ຫຼືວ່າຢູ່ໜອງ? ຢູ່ໜອງບໍ່ໄປສອນນະ? ວ່າລາວໄປສອນຢູ່ໜອງບໍ່? ໂດຍ. ຢູ່ໜອງຫຼືວ່າຢູ່ເຊ ເປັນເຊບໍ່? ນ້ຳເຊ. ໂອ້ ນ້ຳເຊກໍສອນໄດ້. ໂດຍ. ໂອ້ ບັກໃຫຍ່ເລີຍ. ຫຼືວ່າມີສະວິງໃຫຍ່ໆບໍ່? ເອີ ບໍ່ແມ່ນ ສອດ ຫຍັງກໍ ດາງ ຫຍັງເພິ່ນເອີ້ນນະ ດາງບໍ່? ເພິ່ນເອີ້ນຫຍັງກໍ ແຍງບໍ່ ຫຼືວ່າໃດໆ ບໍ່ແມ່ນບໍ່? ບໍ່ແມ່ນ. ມີແຕ່ສະວິງຫະ? ໂດຍ. ໂອ້ ນ້ອຍໆເນາະ ສະວິງ. ເອົາ ລຸ້ນກັນພີ່ນ້ອງວ່າຕອນເພິ່ນມາຊິໄດ້ຫຼືບໍ່ໄດ້ເນາະ. ໂອ້ ຕອນນີ້ມີ ເຮືອນເຈົ້າມີເປັດມີໄກ່ບໍ່? ໂດຍ. ເກືອແລ້ວບໍ່? ເກືອເປັດເກືອໄກ່ແລ້ວບໍ່? ໂອ້ຍ ນັ້ນແຫຼະ. ໂອ້ ອັນນີ້ບໍ່? ໂດຍ. ເດ້ພີ່ນ້ອງເອີຍ ກິບ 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 ມານີ້ ມານີ້. ເປັດທາງອັນນ້ອງມາຍ. ໂອ້ ອັນນີ້ໝາໃຜຊະອັນນີ້? ໂອ້ ໄດ້ສະມາຊິກໃໝ່ ສະມາຊິກນ້ອຍ ນອນແລ້ວກໍໄດ້. ຊື່ແນວໃດອັນນີ້ຮະ? ຊື່ນ້ອງໝານີ້ແນວໃດ? ສິງໂຕ. ຊື່ຫຍັງເກາະ? ເຮົາບໍ່ໄດ້ ບໍ່ໄດ້ເອີ້ນຊື່ບໍ່? ໂດຍ. ບໍ່ມີຊື່ເນາະ. ວ່າເບິ່ງຊິຕັ້ງຊື່ໃສ່ພີ່ນ້ອງ ບໍ່ມີຊື່ ຈັກຊິໃສ່ຊື່ຫຍັງເດ້. ໂອ້ ເປັດກໍໄດ້. ໄດ້ໝູ່ຫຼາຍພີ່ນ້ອງເນາະ ທັງເປັດທັງໄກ່. ນ້ອງໝານ້ອຍ ຊື່ແນວໃດເດ້ ເອົ້າ ພາກັນຕອດຫົວກັນແລ້ວພຸ້ນ ຂີ້ແຕກຂີ້ແຕດລະບັດນີ້ ຈັກຊິໃສ່ຊື່ຫຍັງດີ. ໜໍ່ໄມ້ນີ້ຈືດແລ້ວບໍ່ ນ້ອງມາຍ ຫຼືຍັງ? ຈືດແລ້ວ. ຈືດແລ້ວບໍ່? ໂດຍ. ຍັງເນາະ ຕົ້ມໜໍ່ໄມ້ ໜໍ່ໄມ້ຕົ້ມ. ໂອ້ໂຕ ຄັກໆໆໆ. ອໍ ບັກໝີ່ກໍມີບາດນີ້ ບັກໝີ່ຕົ້ນຂອງເຈົ້າເອງບໍ່? ບໍ່. ໃຜເອົາໃຫ້? ເອົາເຄື່ອງຍາ ເຄື່ອງຍາຍ. ອໍ ຂອງຍາຍຊະບໍ່? ໂດຍ ເອົາຂອງປ້າເຮົາເອງ. ອໍ ຂອງປ້າ. ໃນໃສຕົ້ນເພິ່ນຢູ່ໃສ? ພໍ່ ບໍ່ຮູ້ ພໍ່ຂ້ອຍເອົາ. ອໍ ພໍ່ໄປເອົາ. ສຸກແລ້ວບໍ່ ຫຼືຍັງອັນນີ້? ຍັງ. ຍັງບໍ່ສຸກ. ໂອ້ ປະໄວ້ຂີ້ຕະໄພນີ້ບໍ່? ໃຫ້ມັນຮ້ອນບໍ່? ຍ່າງໄຟໃຫ້ມັນສຸກ. ໂດຍ. ຍ່າງໄຟໃຫ້ມັນສຸກ ພີ່ນ້ອງເອີຍ. ເຮົາກໍຊິເຄີຍເຫັນ ຖ້າວ່າມັນຍ່າງບໍ່ສຸກກໍປີ້ງເອົາ ປີ້ງບັກໝີ່ໃຫ້ມັນສຸກ. ພີ່ນ້ອງເອີຍ ໃຊ້ມາຊີມເບິ່ງດູຈັກຍອດ ເປັນໃດ ແຊບບໍ່? ໜໍ່ໄມ້ ໜໍ່ໄມ້ເມື່ອວານນີ້ເນາະ. ຕົ້ມແຕ່ວານນີ້ບໍ່ ຫຼືວ່າຫາກະຕົ້ມເຊົ້ານີ້? ໂດຍ ເຊົ້ານີ້ກໍຫາ. ໂອ້ ເຊົ້ານີ້ກໍຫາເນາະ. ໄດ້ຈັກຖົງເຊົ້ານີ້? ສອງຖົງໝົດ. ໄດ້ສອງຖົງນ້ອຍ. ນ້ອງຊາຍໄປຫາມາຕົ້ມອີກ. ໂອ້ ຫາມາຕົ້ມໃໝ່. ມື້ວານນີ້ໄດ້ຈັກຖົງກໍ ຈື່ບໍ່? ສາມຖົງ ແມ່ຂ້ອຍໄດ້. ອໍ ນ້ອງ ລວມທັງເບິດເບິ່ງຈັກຖົງ ປະມານຄ່າວໆ ວານນີ້ຄືເຫັນຫ້າຫົກຖົງນີ້. ໃສ ມີອັນນັ້ນບໍ່? ມີບ່ອນໃສ່ນ້ຳບໍ່? ໂອ້ຍ ຮຽບຮ້ອຍ. ເອົາໃໝ່. ບໍ່ ລ້າງເອົາກໍໄດ້ ບໍ່ເປັນຫຍັງ. ໃສ່ນ້ຳເອົາ. ຕົກ ມາອັນນັ້ນ ນ້ອງໆເພິ່ນກ່ອນ ພີ່ນ້ອງເນາະ. ມາເບິ່ງຊີວິດນ້ອງເພິ່ນໃຊ້ແຕ່ລະມື້ກ່ອນ ພີ່ນ້ອງເນາະ. ເຮົາກໍຊິເຫັນທາງນ້ອງເພິ່ນລ້າງຖ້ວຍໜຶ້ງເຂົ້າ ພີ່ນ້ອງເອີຍ ຕົ້ມໜໍ່ໄມ້ ເຮັດຢູ່ເຮັດກິນເນາະ. ມີແຕ່ເຂົ້າມາຫາເພິ່ນຊື່ໆ ມື້ວານນີ້ ຍັງບໍ່ເຫັນເພິ່ນເຮັດຢູ່ເຮັດກິນວ່າຊັ້ນຊະເນາະ. ມາຫາກິນໜໍ່ໄມ້ນຳນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ມາຫາ ອໍ ນ້ອງມາຍເພິ່ນຕັກໃຫ້ໃໝ່ ພີ່ນ້ອງ. ເອົ້າ ກິນນ້ຳຊະເລີຍ. ໂອ້ ພີ່ນ້ອງເອີຍ ມາຫາກິນໜໍ່ໄມ້ນ້ອງມາຍເພິ່ນກ່ອນ ພີ່ນ້ອງເອີຍເນາະ. ແຊ່ກ່ອນ ແຊ່ໃຫ້ມັນເຢັນກ່ອນ ພີ່ນ້ອງເອີຍເນາະ. ມັກກິນໜໍ່ໄມ້ຕົ້ມ ໜໍ່ໄມ້ອັນແກງ ພີ່ນ້ອງເອີຍ ແກງໜໍ່ໄມ້. ບ່າວນ້ອຍວານນີ້ກໍກິນກັບທາງນ້ອງໆເພິ່ນ ມື້ວານນີ້ກໍໄດ້ ພີ່ນ້ອງເນາະ. ທາງນ້ອງໆເພິ່ນແກງໃຫ້ກິນ. ທຳອິດວ່າຊິຕົ້ມເນາະ ຕົ້ມນຳ ແຕ່ວ່າຫຼາຍຄົນ ພີ່ນ້ອງ ແບ່ງໄປໃຫ້ທາງຊ່າງກິນເນາະ. ແລ້ວກະຫຼາຍຄົນ ພີ່ນ້ອງ ກິນມື້ວານນີ້ ໂອ້ ແຊບຫຼາຍ ພີ່ນ້ອງເອີຍ ຈົນວ່າເບິດ ຈົນກ້ຽງ ມື້ວານນີ້ກໍໄດ້ ກິນຈົນເບິດອີ່ຫຼີຫຼໍ. ໂອ້ ຄັກໆໆໆ ແຊ່ໄວ້ກ່ອນ ແຊ່ໄວ້ກ່ອນ ມັນເຢັນຈັກໜ່ອຍຊິກິນ ພີ່ນ້ອງເອີຍ. ອໍ ເພິ່ນໄປແຕ່ດົນແລ້ວເນາະ. ໃສ ໄປທາງໃດນະ ນ້ຳນ້ອງ? ທາງພີ້ບໍ່? ໂດຍ. ໂອ້ ເອົາ ລໍຈັກໜ່ອຍ ພີ່ນ້ອງເນາະ ລໍເບິ່ງອັນປານຳເພິ່ນວ່າຊິໄດ້ບໍ່ ຊິໝານບໍ່ ຫຼືວ່າຈັ່ງໃດໃນມື້ນີ້ເນາະ. ມາລາວເຊີໄພຣເນາະ ມາໄດ້ຈໍລະເຂ້ ຈະໄດ້ຈໍລະເຂ້ຢູ່ເຊວ່າຊັ້ນ ເອົາມາປີ້ງ. ໂອ້ຍ ເອົາ ພີ່ນ້ອງເອີຍ ວ່າຢອກຫົວ. ເອົາ ພີ່ນ້ອງເນາະ ທາງນ້ອງມາຍເພິ່ນກຳລັງປອກໜໍ່ໄມ້. ໂອ້ ລອງຊີມໜໍ່ໄມ້ນ້ອງມາຍເພິ່ນຕົ້ມກ່ອນເບິ່ງເນາະ ວ່າຈືດຫຼືບໍ່ຈືດ. ເຖິງຊິຈືດຫຼືບໍ່ຈືດ ຂ້ອຍວ່າມັນຕົ້ມແປັບດຽວກໍຈືດ ຂ້ອຍວ່ານີ້ເນາະ. ໂດຍ ເພາະວ່າມັນຂາວ ຍອດຂາວ. ຕົ້ມດົນຫຼືບໍ່ດົນກໍ ເພາະວ່າຕົ້ມແປັບດຽວກໍຈືດແລ້ວ. ເພາະວ່າມື້ວານນີ້ທາງອ້າຍກິນຍອດດິບມັນນະ ຍັງຫວານ ບໍ່ເຫັນຂົມເດ້. ຍອດຂາວມັນມີແຕ່ຕົ້ມ ແກງນີ້ແບບ ສ່ວນຫຼາຍມີແຕ່ເອົາຍອດຂຽວມັນບໍ່ ຫຼືວ່າແໜງມັນນະ ແກງອະແຊບ ຂົມໆແດ່ ຂ້ອຍມັກຈັ່ງຊີ້. ໂອ້ ໂຕ ພີ່ນ້ອງເອີຍ ມາແລ້ວ ມາແລ້ວ. ແຈ່ວກະປິເດ້ ຄືຊິແຊບ. ໂອ້ຍ ບໍ່ ອັນໝາຍເຖິງວ່າສົມມຸດວ່າເຮັດແຈ່ວນະ ແຈ່ວກະປິນີ້ແຊບ. ໂດຍ. ມີແຕ່ເຮັດແຈ່ວທຳມະດາບໍ່ໃນເຮືອນນີ້? ບໍ່ມີໝາກນາວກະປິເລີຍບໍ່? ມີບໍ່ໝາກນາວ? ບໍ່ມີ. ບໍ່ມີໝາກນາວກະປິເນາະ. ເອົາ ພີ່ນ້ອງເອີຍ ຊີມກ່ອນບາດນີ້ເນາະ ແບບຮ້ອນໆ ສົດໆ ຮ້ອນໆ ເລີຍອັນນີ້. ວ້າວ ກິນຮອດແຈ່ວກະປິ ແຈ່ວໝາກນາວເດ້. ເຂົ້າໜຽວ ພີ່ນ້ອງເອີຍ ຮ້ອນໆ ທາງໜ້າຫົວແຫຼະ. ກິນແມ ກິນນຳກັນ ກິນນຳກັນກັບອ້າຍມາ. ໃຜຊິກິນນີ້? ມາເດີ ມາເດີ ກິນນຳກັນ. ໂອ້ ມາຫາ ມາຫາວຸ່ນວາຍກິນໜໍ່ໄມ້ ອັນ ທາງນ້ອງໆເພິ່ນກ່ອນ ພີ່ນ້ອງເອີຍ. ຫວານໆ ກິນບໍ່ໜໍ່ໄມ້? ນ້ອງໝາມັນງ່ຽງຫົວມາກິນ. ກິນເຂົ້າດີດອກບໍ່ໝາ? ກິນເລີຍ. ໂອ້ ເຂົ້າດີດອກກໍກິນເນາະ. ເພາະວ່າບໍ່ມີອາຫານເກືອເພິ່ນ ກໍດີໄປໜ້ອຍໜຶ່ງເດ້ ມັນຈັ່ງບໍ່ເປືອງອາຫານເຮົາ. ໂດຍ ເພາະວ່າເຮົາ ກິນແຕ່ມື້ເຊົ້າ. ອໍ ໃຫ້ແຕ່ມື້ເຊົ້າບໍ່ ນ້ອງໝານີ້? ແຊບໆ ພີ່ນ້ອງ ຍອດຂາວຊ້ຳ. ຍອດຂາວໆ ນີ້ບໍ່ຈຳເປັນຕ້ອງຕົ້ມດົນ ມັນຫວານຢູ່ແລ້ວ ຫວານອີ່ຫຼີ. ຕົ້ມຫັ້ນ ບາງຄົນກໍຜ່າເດ້ ແຕ່ວ່າມັນບໍ່ແຊບຜ່າເນາະ. ຜ່າແລ້ວຕົ້ມນັ້ນບໍ່ແຊບ ຕົ້ມເບິດຍອດນີ້ຫອມ ມັນຫອມ ມັນແຊບ. ຫວານແບບຫວານນົວໆ. ແຊບກວ່າໜໍ່ໄມ້ໄລ່ວ່ະ. ໜໍ່ໄມ້ໄລ່ນີ້ຢາກອອກຂົມໆ ໜ້ອຍໜຶ່ງ. ໜໍ່ໄມ້ໄລ່ນີ້ມີແຕ່ແກງແຊບ. ໂດຍ ໜໍ່ໄມ້ນີ້ຕົ້ມ ເໝາະກັບຕົ້ມຂ້ອຍວ່າ. ແກງນີ້ບໍ່ເໝາະ ບໍ່ເໝາະ ມີແຕ່ຍອດຍາວມັນແຫຼະ ຍອດຂຽວໆ ມັນລະແກງ. ແກງແຊບ ຕົ້ມກໍແຊບ ມີຫຍັງໃສ່. ແມ່ນໆ ຍານາງຂຽວໆ ແຊບ. ໂອ້ ພີ່ນ້ອງ ເປັດໄກ່ເຂົ້ານ້ຳລາວໜຶ້ງແລ້ວ ເປັນທີ່ຮຽບຮ້ອຍແລ້ວເນາະ. ຍອດທີສອງ ພີ່ນ້ອງ ເໝົາຜູ້ດຽວເລີຍ. ໂອເຄ ຂອບໃຈຫຼາຍນ້ອງໄມ້ ຈັກໜ້ອຍຊິເຂົ້າມາ ອັນ ເບິ່ງແມ່ເຈົ້າມາເດີ ວ່າຊິໄດ້ສ່ຳໃດ ເພິ່ນຊິໝານສ່ຳໃດທາງນ້ອງທາຍເພິ່ນ ພີ່ນ້ອງເນາະ. ໂດຍ ເອົາ ນ້ອງໆ ໃນທີ່ສຸດທາງແມ່ເພິ່ນກໍມາ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ ທາງນ້ອງທາຍເພິ່ນມາແລ້ວ ພີ່ນ້ອງເນາະ. ເປັນຈັ່ງໃດ ໝານຢູ່ບໍ່? ໂອ້ ໂຕປາຫຍັງແດ່ນີ້ຮະ ຄືໃຫຍ່ແທ້ນີ້. ປາຊິວຄືໃຫຍ່ແທ້ ແມ່ນບໍ່ປາຊິວນີ້? ປາຊິວ. ອໍ ປາຊິວຢູ່ພີ້ໃຫຍ່ອີ່ຫຼີ ພີ່ນ້ອງເອີຍ. ໂຕສ່ຳໂປ້ມືນີ້ກ້ອຍເລີຍນີ້ເນາະ. ຊິເຮັດແນວໃດກິນອັນນີ້? ຂົ້ວ. ຂົ້ວບໍ່? ໂອ້ ຜູ້ ໄດ້ຫຍັງຫັ້ນນະ? ໝາກເຂືອ. ອໍ ໂຕ ພີ່ນ້ອງ ມາເບິ່ງດູ ອາຫານທຳມະຊາດ ພີ່ນ້ອງເອີຍເນາະ. ໂອ້ຍ ຫອມເດ້ ຫອມຜັກເດ້ ຫອມໝາກພິກໝາກພາຍ ຫອມຜັກບົ່ວ. ເອົາ ຜັກຫຍັງຫັ້ນນະ ຄືເປັນອັນນັ້ນນະ? ຜັກຄູ່. ຜັກຄູ່. ໂດຍ. ໂອ້ ຫາກະເຄີຍເຫັນເດ້ຂ້ອຍນີ້ ຄັ້ງແລກເລີຍເດ້ນີ້. ພີ່ນ້ອງເອີຍ ຄັກໆໆໆ ທາງນ້ອງທາຍເພິ່ນໄປ ເຈົ້າໄປຈັກໂມງອັນນີ້ ຫາກະມານີ້? ຕອນທ່ຽງບໍ່? ໄປ 2 ໂມງ. ໄປ 2 ໂມງ. ອໍ ໂຕ ຫາກະກັບບ້ານເນາະ. ໄກບໍ່ ບ່ອນໄປເອົານະ? ໄກ. ອໍ ໂຕ ອັນນີ້ໃນສວນເອງບໍ່ ຫຼືວ່າໄປຂໍ ເພິ່ນໄປເອົາຂໍເພິ່ນ ຫຼືຈັ່ງໃດນີ້? ໃນສວນ. ໃນສວນເອງເນາະ. ໂອ້ ນີ້ແຫຼະ ເພິ່ນເອົາໄວ້ປູກຜັກປູກຫຍ້າໄວ້ພໍໄດ້ກິນເນາະ. ນີ້ມີໝາກພິກໝາກພາຍ ຕຳແຈ່ວ ກິນກັບປາ ແລ້ວກໍໜໍ່ໄມ້ເນາະ. ໂອ້ ເອົາ ອາຫານທຳມະຊາດ ພີ່ນ້ອງເອີຍເນາະ. ແບບບໍ່ໄດ້ຫາກິນຢູ່ໃນເມືອງເນາະ ຫາກິນຕາມທຳມະຊາດເຮົານີ້ແຫຼະ ພີ່ນ້ອງເອີຍ. ບໍ່ມີເງິນບໍ່ມີຄຳກໍອາໄສແຖວປ່າແຖວດົງນີ້ແຫຼະ ສັດສາວາສິ່ງ. ໂອ້ ສະບາຍດີອ້າຍເດີ. ສະບາຍດີ. ສະບາຍດີ. ໂອ້ ຕົ້ມຫຍັງອັນນີ້? ຕົ້ມເຫັດ. ໂອ້ ຕົ້ມເຫັດ. ໂອ້ ເບິ່ງ ເບິ່ງດູນະ. ບໍ່ແມ່ນເຫັດປວກ ເຫັດກ້ວຍ. ເຫັດກ້ວຍ. ໂດຍ. ເອົ້າ ມັນຢູ່ໃນຕົ້ນກ້ວຍບໍ່ອ້າຍ? ແມ່ນ. ຫາກະຊິເຄີຍເຫັນຢູ່ເດ້ ຂ້ອຍກໍໄດ້. ຕົ້ນກ້ວຍແບບເຂົາເລີຍ ເຂົາກະພອດ. ໂອ້ ກ້ວຍມັນເນົ່າ ມັນແບບມັນຕາຍຫັ້ນແຫຼະ. ໂອ້ ແບບຄືຕົ້ນ ຫຼາຍອາຫານ ເພິ່ນວ່າມາທາງນີ້ໄດ້ ບໍ່ ທາງບໍ່ນ້ອຍບໍ່ເຄີຍເຫັນ ກໍຊິເຄີຍເຫັນແບບນີ້ແຫຼະ. ໂອ້ ຄັກໆ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ຕອນນີ້ລາວກຳລັງເຮັດຢູ່ເຮັດກິນ ພີ່ນ້ອງເນາະ. ມື້ອື່ນໄປທາງໃດ? ມື້ອື່ນນີ້ໄປຫາກິນຫຍັງ? ມື້ອື່ນນີ້ ໄປຫາໜໍ່ໄມ້. ຫາໜໍ່ໄມ້ອີກບໍ່? ໂດຍ. ໂອ້ ມື້ນີ້ໄດ້ຈັກຖົງ ມື້ນີ້ນ້ອງທາຍ? ຂ້ອຍໄປຕົ້ມ. ອໍ ເຈົ້າຕົ້ມເນາະ. ໂດຍ. ໂອ້ ຕົ້ມກິນສູ່ຄອບຄົວ ພີ່ນ້ອງເນາະ. ຜູ້ໜຶ່ງຫາແນວໜຶ່ງ ຜູ້ໜຶ່ງຫາແນວໜຶ່ງ ໂຮມໃສ່ກັນ ພີ່ນ້ອງເນາະ. ຄົນລະເລັກຄົນລະໜ້ອຍກໍໄດ້ເປັນຫຼາຍ ພີ່ນ້ອງ. ນີ້ເດ້ ໂອ້ ມີລູກຫຼາຍກໍດີໄປໜ້ອຍໜຶ່ງເນາະ ພີ່ນ້ອງ. ຜູ້ໜຶ່ງຫາແນວໜຶ່ງ ຜູ້ໜຶ່ງຫາຟືນເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງເນາະ. ເອົາ ບາດນີ້ຈັດການ ຊິເຮັດແນວໃດບາດນີ້? ແລ້ວລະບໍ່? ຂັ້ນຕອນລະບໍ່ ຫຼືຍັງ? ແຕ່ລະຄົນຍັງທັນໄດ້ເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າໂຮງຮຽນບໍ່ ແຕ່ລະຄົນ? ໂອ້ ກຳລັງຖ່າຍເຂົ້າ ແລ້ວກໍແບບຊ່ວຍຄືອ້າຍໄປເຮັດວຽກເຮັດງານ. ມາກໍອອກຫ້ອງ ປ.3 ແລ້ວກໍ ປ.3 ດຽວນີ້ແຫຼະ ປ.3 ຂຽນບໍ່ເປັນແຫຼະ. ໂອ້ ຄືວ່າແຫຼະ ຕ້ອງໄດ້ຮຽນຫຼາຍໆຫ້ອງຈັ່ງເປັນເນາະ. ໂດຍ. ຄືວ່າແຫຼະ ພີ່ນ້ອງເອີຍ. ນ້ອງມາຍກໍບໍ່ເລີຍບໍ່ເຂົ້າໂຮງຮຽນເອົາເນາະ. ໂອ້ ບໍ່ມີ ບໍ່ມີຄົນເອົານ້ອງເນາະ. ໂດຍ. ກໍເລີຍວ່າເອົານ້ອງເພິ່ນເອົາເນາະ. ເອົານ້ອງກັບແມ່ຕູ້ ແມ່ຕູ້ກໍມັນເຖົ້າແລ້ວ. ແມ່ຕູ້ກໍບໍ່ຄ່ອຍດີຫັ້ນແຫຼະ 10 ວັນໄຂ້ ໂດຍ 10 ວັນດີ 4 ວັນໄຂ້ແລ້ວ ເຖົ້າແລ້ວເນາະ. ແມ່ນໆ ຫາກແລ້ວກໍເອົານ້ອງຊ່ວຍ ພວກອ້າຍເຮັດວຽກງານປູກເຂົ້າປູກນ້ຳນັ້ນແຫຼະ ໃນນະ ເຮັດກໍໃຫ້ ສວນບໍ່ມີ. ໂດຍ. ວ່າແຕ່ທຸກຈົນນີ້ໂອ້ຍ ແຕ່ວ່າບໍ່ໄດ້ເຮັດກໍບໍ່ໄດ້ມີກິນ. ແມ່ນໆ ແມ່ນແຫຼະ ທຸກຄົນກໍຕ້ອງສູ້ ຂະຫຍັນແບບອັນນີ້ແຫຼະ. ແມ່ນໆ ຫາເງິນຫາຄຳກໍບໍ່ຄ່ອຍມີ ແຕ່ຫາເຮັດແນວກໍຄ້າຂາຍແບບໜໍ່ໝອກໜໍ່ໄມ້ນີ້ແຫຼະ ຫາໄປເຮັດ ເວລາເຮັດ ເວລາພັກກໍພັກຫັ້ນແຫຼະ. ແມ່ນແຫຼະ ແມ່ນແຫຼະ. ເມື່ອແຕ່ໃສ່ແບບຖົງຜ້າແບບໜໍ່ໄມ້ໜໍ່ໝອກ ເວລາບໍ່ມີໜໍ່ໄມ້ ໄປຫາແນວອື່ນອີກ. ແມ່ນ. ແບບຫວຽດຕ້ອງການຮາກນີ້ຮາກຕົວນັ້ນ ໂອ້ ຮາກໄມ້ ໄປຂຸດໃຫ້ຫວຽດ. ນັ້ນແຫຼະ. ໂດຍ ໂດຍ ໂດຍ. ຄືກະລ້ຽງລູກລ້ຽງຫຼານເຈົ້າກໍຫຼາຍ ກໍບໍ່ຄ່ອຍມີປານໃດແຫຼະ. ເມື່ອຍ. ແມ່ນແຫຼະ ແມ່ນແຫຼະ ພໍໄດ້ໜຶ່ງແນວໜຶ່ງ ຫຼາຍຄົນຊ່ອຍຫາຊ່ອຍກັນເນາະ ດຽວມັນກໍໄດ້ຫຼາຍ ຜູ້ລະເລັກຜູ້ລະໜ້ອຍ ເກັບຊ່ອຍກັນພີ່ນ້ອງເນາະ. ນີ້ແຫຼະຄືອັນບ່າວບຸນບ້ານປ່າກັບບ່າວບຸນສາລະວັນກັບອ້າຍ ກັບບ່າວຈັນແດ່ ຊ່ອຍແບບອາຫານການກິນ ແບບເຂົ້າສອກເຂົ້າສານນີ້ແຫຼະ. ໂອ້ ມາດີໃຈ ແມ່ນໆ ວ່າໄດ້ຂອບອົກຂອບໃຈນຳເພິ່ນຫັ້ນແຫຼະ ແມ່ນ ຊ່ວຍທັງຜູ້ໃຫຍ່ໃຈດີ ທັງ ໂດຍ ໂດຍນາຍຕ່າງປະເທດກໍຍິນດີແບບຊ່ວຍຊີວິດຂອງອ້າຍນີ້ບໍ່ມີ ແຕ່ເຂົ້າກິນ ແຕ່ຫຼັງໆກໍບໍ່ໄດ້ເບົາຕຸເບົາ ເບົາຫຍັງ ເບົາຈັນ ເບົາອັນ ສຸບະ ເບົາລາວແດ່ ໂດຍ ຈັນລາວມາກໍຊົມຊ່ວຍ ແມ່ນ ຊີວິດແບບຂອງອ້າຍ. ແມ່ນໆ ເລີຍວ່າ ເອົາຂອບອົກຂອບໃຈ ຢູ່ດີມີແຮງວ່າ ໂດຍ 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 ປອດໄພ. ອ່ະ ຊ່ອຍກັນໄປນີ້ແຫຼະ ຄົນລະເລັກຄົນລະໜ້ອຍ ໄດ້ເງິນໝື່ນຕື່ນແລ້ວມາກໍໄດ້ເງິນແສນເງິນລ້ານ. ໂດຍ. ສິ່ງໃດຄາໃດກໍໃຫ້ສຳເລັດເປັນຮູບ ຊີວິດໃຫ້ປອດໄພ ຮ່າງກາຍກໍສຸຂະພາບແຂງແຮງ ໄດ້ຊ່ວຍແບບຄືອ້າຍຄືນ້ອງນະ ນ້ອງທາຍນ້ອງມາຍ ກໍເລີຍບ່າວຈັນເຫັນເຂົາໄປຂາຍໜໍ່ໄມ້ ເຂົາໄປຂາຍຢູ່ບ້ານດົງ ເຂົາວ່າເຈີ. ອໍ ເຈີອັນພວກອັນນ້ອງໆ ໂອ້ ໄປຂາຍໜໍ່ໝອກໜໍ່ໄມ້. ໂອ້ ແລ້ວກໍເລີຍກໍວ່າ ໂອ້ ຖາມ ເອົາຂອບອົກຂອບໃຈເລີຍວ່າ ເຮົາເມືອກັບມາ ເມືອແຕ່ເຮັດວຽກງານເຫັນ ເຂົ້າກໍສີ່ກະສອບ ວ່າຕື່ນເຕັ້ນ ວ່າຕື່ນເຕັ້ນມາແຕ່ໃສ ເຂົ້າວ່າຕັງພໍ່ ວ່າຕັງບ່າວບຸນບ້ານປ່າ ບ່າວບຸນ ອໍ ສາລະວັນ ບ່າວຈັນ ທັງທຸກໆນະ ແຕ່ທຸກທີ ກໍເຮົາກໍບໍ່ເຄີຍຈື່ບໍ່ເຄີຍຈຳ ເຂົາບໍ່ມາ ເຂົາຂອບໃຈ ອໍ ເຂົາເພິ່ນວ່າເສີມຊ່ວຍ ວ່າ ໂດຍ ດຽວນີ້ກໍຈະກິນແຫຼະ ເອົາວ່າໂອເຄ ວ່າເຮັດວຽກເຮັດງານຕໍ່ ວ່າປູກກ້ວຍປູກຫຍັງແດ່ກໍຢູ່ພູຫັ້ນແຫຼະ ປູກຢູ່ໄຮ່ບໍ່ມີດິນແຖວ ດິນຂອງເຂດນີ້ບໍ່ມີ ດິນຢູ່ກໍຍັງບໍ່ມີ. ມີແຕ່ເພິ່ງພາແບບເຂົາໃຫ້ຢູ່. ໂອ້ ເພິ່ນໃຫ້ຢູ່ບໍ່ດິນນີ້? ໂດຍ. ໂອ້ ຢູ່ນຳເພິ່ນເນາະ. ໂດຍ. ຄືທາງນ້ອງໆເພິ່ນນີ້ກໍ ໂອ້ ເຮັດວຽກກໍເປັນຫຼາຍພີ່ນ້ອງເນາະ ທັງພໍ່ທັງແມ່ເພິ່ນສິດສອນມາດີພີ່ນ້ອງເນາະ. ໂດຍ. ຄືເຈົ້ານີ້ເປັນພໍ່ນຳນ້ອງໆນີ້ບໍ່? ແມ່ນ. ໂອ້ ພໍ່ນາ. ພໍ່ນາບໍ່? ໂດຍ. ໂອ້ ພໍ່ນາເອົາແຕ່ທາຍທັງນ້ອຍ. ໂອ້ ຍັງນ້ອຍຢູ່ ແຕ່ເອົາ ເອົາແຕ່ຍັງນ້ອຍ ນາງໝ້າຍປະມານ 5-6 ປີນັ້ນແຫຼະ. ໂອ້ ວ່າອາຍຸນາງໝ້າຍກໍ 11 14 ປີ ວ່ານາງທາຍກໍ 11 ຂຶ້ນໂຕໄປຢູ່ນຳເຮົາ ເຮົາລ້ຽງ ວ່າກໍເລີຍວ່າພໍ່ແມ່ລາວປະກັນ ເຮົາກໍບໍ່ຈັກເນາະ. ໂອ້ ສາເຫດຂອງພໍ່ແມ່ກໍຢູ່ນຳເຮົາກໍສ່ຳນີ້ ເຕີບໂຕວ່າທຸກຍາກ ແມ່ນ ເພິ່ງພາແລະແບບນີ້ແຫຼະ ວ່າຈັ່ງໃດກໍອົດເອົາລູກວ່າ. ໂດຍ. ຮຽນແລ້ວກໍອອກ ກໍວ່າຕາມໃຈລູກ ລູກຊ່ອຍກະດີອົກດີໃຈ. ແມ່ນໆ ລູກບໍ່ຊ່ອຍກະຖ້າຮຽນກະມີຄວາມຮູ້ຫຼາຍ. ຈັ່ງຊັ້ນແຫຼະ ບາດເຮົາກະແບບຮຽນກະບໍ່ມີເວລາໄປໂຮງຮຽນ ກະບໍ່ມີເງິນຫາໃຊ້ແບບໃຫ້ລູກໄປຮຽນນະເນາະ. ແມ່ນແລ້ວ. ຖ້າບໍ່ມີເງິນ ບໍ່ມີຄຳຢູ່ເຮືອນ ກະກິນເຂົ້າກິນນ້ຳກະຍັງແຕ່ຫານອກຫາໜໍ່ໄມ້ນັ້ນແຫຼະ ໄປຮັບຈ້າງເຂົາແດ່. ແມ່ນໆໆ ເວລາເຂົາ ຍາມເຂົາກົນມັນ ເດືອນ 11 12 ກະພາໄປ ລູກເມຍໄປຫາ ໄປຮັບຈ້າງເຂົາ ມື້ໜຶ່ງເຂົາໃຫ້ແສນ ສອງຄົນນະ ທັງເອື້ອຍກັບເຮົາກະ 200,000 ກະໂຮມເງິນທັງທາຍແດ່ ທັງໝ້າຍ ໂຮມຊື້ເຂົ້າ ກະຊື້ບໍ່ຫຼາຍດອກ ໄດ້ 10 ໂລ ລົງມາ. ມີແຕ່ຄັ້ງແລກແຫຼະ ມີໄດ້ເຂົ້າສີ່ກະສອບວ່າ ໂອ້ ເຮົາຄິດວ່າ ໂອ້ ມາແຕ່ໃສເຂົ້ານີ້ເນາະ ວ່າ ໂອ້ ລູກບອກວ່າ ບ່າວຈັນແດ່ເດີ ມາຝາກ ບ່າວສາລະວັນ ບ່າວບຸນສາລະວັນ ບ່າວບຸນບ້ານປ່າ ວ່າ ໂອ້ ວ່າໂອເຄ FC ໃຫ້ເພິ່ນແດ່. ດີໃຈນຳຫຼາຍໆເດີເນາະ. ຕອນນີ້ກໍທາງນ້ອງໆເພິ່ນກຳລັງເຮັດຢູ່ເຮັດກິນເນາະ. ໂດຍ. ໃຫ້ທາງອັນຄອບຄົວເພິ່ນເຮັດຢູ່ເຮັດກິນກ່ອນເພິ່ນເນາະ. ທາງບ່າວນ້ອຍກໍຊິໄດ້ກັບກ່ອນບາດນີ້ເນາະ. ໂດຍ. ຄ່ຳມືດປືດຕາແລ້ວພີ່ນ້ອງເອີຍ. ເອົາ ເຮັດຢູ່ເຮັດກິນເລີຍເດີ ດຽວຂ້ອຍກັບກ່ອນເດີບາດນີ້ເດີ. ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ກ່ອນກັບເນາະພີ່ນ້ອງ ດຽວບ່າວນ້ອຍກໍຊິໃຫ້ເງິນເພິ່ນເລັກໆນ້ອຍໆ ທາງນ້ອງໆເພິ່ນພໍໄດ້ຊື້ຂະໜົມເຂົ້າຕົ້ມກິນເນາະ. ໄປໃສເບິດລະ ຫັ້ນບໍ່? ຢູ່. ໂອ້ ເອົາ ດຽວໃຫ້ປັນກັນກໍໄດ້ເດີ. ຊື້ກິນນຳກັນກໍໄດ້. ເອົາ ທາງນ້ອງຖ່າຍເດີ ຊື້ຂະໜົມເຂົ້າຕົ້ມສູ່ນ້ອງນຸ່ງກິນເນາະ. ດຽວກັບກໍໄດ້ເດີ ບາດນີ້ເດີ. ໂດຍ ສະບາຍດີ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໃຫ້ສຸຂະພາບແຂງແຮງ ໃຫ້ ໂດຍ ລ່ຳໃຫ້ແບບລວຍ. ໂດຍ ໂດຍ. ໃຫ້ຢູ່ປອດໄພ ຍິນດີ ແບບວ່າໄດ້ນອນໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານ. ໂດຍ. ໃຫ້ເຮັດວຽກເຮັດງານໃຫ້ສຳເລັດເຮັດໝູ່ ວ່າຍິນດີຕ້ອນຮັບ ສາ ທຸ ສາທຸ. ເອົາ ຂອບໃຈຫຼາຍໆ ນ້ອງ ກັບກ່ອນເນາະ ບາດນີ້ເນາະ.